ໜ່ວຍຊາວໜຸ່ມອ້ອມຂ້າງເມືອງເຊໂປນ ສ້າງຂະບວນການແຂ່ງຂັນກິລາບານເຕະ ຄຳນັບຮັບຕ້ອນວັນສຳຄັນຕ່າງໆ. ເພື່ອເປັນການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໃຫ້ມີບັນຍາກາດ ແລະ ເປັນຂະບວນຟົດຟື້ນ, ໃນອາທິດທີ່ຜ່ານມາ, ໜ່ວຍຊາວໜຸ່ມຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງເຊໂປນ ໄດ້ຈັດການແຂ່ງຂັນກິລາບານເຕະຂຶ້ນ ຢູ່ເດີ່ນບານເມືອງເຊໂປນ ແຂວງສະຫວັນນະເຂດ. ໂດຍການເປັນປະທານຂອງສະຫາຍນາງ ເພັດສະໝອນ ພິລາວັນ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງເຊໂປນ, ສະຫາຍ ປີດາວັນ ມູນລະອໍ ເລຂາໜ່ວຍຊາວໜຸ່ມຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ພ້ອມຄະນະ, ມີບັນດາສະຫາຍໃນຄະນະໜ່ວຍຊາວໜຸ່ມອ້ອມຂ້າງສຶກສາ, ສາທາ, ອົງການຈັດຕັ້ງມະຫາຊົນ ພ້ອມສະມາຊິກເຂົ້າຮ່ວມຢ່າງພ້ອມພຽງ. ການແຂ່ງຂັນກິລາບານເຕະມີທັງໝົດສີ່ທີມເຂົ້າຮ່ວມແຂ່ງຂັນ, ໃນນັ້ນມີທີມນັກກິລາໜ່ວຍຊາວໜຸ່ມ ຖວທ, ທີມນັກກິລາໜ່ວຍຊາວໜຸ່ມສຶກສາ, ທີມນັກກິລາໜ່ວຍຊາວໜຸ່ມສາທາ ແລະ ທີມນັກກິລາໜ່ວຍຊາວໜຸ່ມອົງການຈັດຕັ້ງມະຫາຊົນ. ບັນຍາກາດຂອງການແຂ່ງຂັນແມ່ນເຕັມໄປດ້ວຍກອງເຊຍດັງສະໜັ່ນຄຶກຄື້ນ ແລະ ເປັນຂະບວນຟົດຟື້ນ. ຜົນຂອງການແຂ່ງຂັນປາກົດວ່າສະເໝີ, ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນສົ່ງທ້າຍປີເກົ່າ ຄ.ສ. 2016 ຕ້ອນຮັບປີໃໝ່ ຄ.ສ. 2017 ກະກຽມຄຳນັບຮັບຕ້ອນໃບຢັ້ງຢືນໜ່ວຍຊາວໜຸ່ມ ຖວທ ເປັນໜ່ວຍຊາວໜຸ່ມຕໍ່ແບບສີ່ບຸກສະໄໝທີ 3 ຮັດແໜ້ນຄວາມສາມັກຄີລະຫວ່າງຮາກຖານໜ່ວຍອ້ອມຂ້າງ ແລະ ສະມາຊິກ. ເຈົ້າ, ມື້ນີ້ການແຂ່ງຂັນກິລາຂອງພວກເຮົາໃນມື້ນີ້ກະແມ່ນມີຢູ່ສອງຈຸດປະສົງຫຼັກເນາະ. ອັນທີໜຶ່ງກະເຮົາຈະມາເວົ້າສ້າງຂະບວນການເພື່ອຄວາມສຳພັນລະຫວ່າງຊາວໜຸ່ມຮາກຖານກັບຮາກຖານເນາະ ແລະ ສຳລັບຊາວໜຸ່ມໃນມື້ນີ້ແມ່ນມີຖະແຫຼງຂ່າວ, ມີສຶກສາສາທາ ແລະ ພະແນກການຂອງຫ້ອງການຂອງຊາວໜຸ່ມເນາະ ມາຈັດງານແຂ່ງຂັນກິລາເພື່ອ ອັນໜຶ່ງກະແມ່ນຮາກຖານທີ່ໄດ້ຮັບໃບຢັ້ງຢືນຊາວໜຸ່ມສີ່ບຸກໃນໄດ້ສອງສະໄໝ ແລະ ສາມສະໄໝເນາະຢູ່ນີ້ ແລະກະອັນທີສອງມາກະເວົ້າເລື່ອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກະແມ່ນການຜູກມັດຄວາມສຳພັນລະຫວ່າງຊາວໜຸ່ມຮາກຖານກັບຮາກຖານໃນຄັ້ງນີ້ເນາະ. ເຮົາກໍໄດ້ສ້າງຂະບວນການນີ້ຂຶ້ນມາ ເພື່ອໃຫ້ກິດຈະກຳຂອງຊາວໜຸ່ມມີຄວາມສາມັກຄີຮັກແພງລະຫວ່າງຮາກຖານກັບຮາກຖານເນາະ. ສຳລັບການຈັດກິດຈະກຳການແຂ່ງຂັນກິລາໃນຄັ້ງນີ້ ກໍມີຢູ່ສອງຈຸດປະສົງງ່າຍໆ ໜຶ່ງ ເພື່ອເປັນການຄຳນັບຮັບຕ້ອນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ເພື່ອເປັນການຫ້າງຫາກະກຽມປະກາດຮັບຮອງໃບຢັ້ງຢືນຊາວໜຸ່ມຕົວແບບສີ່ບຸກ ຂອງໜ່ວຍຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງເຊໂປນ ສະໄໝທີ 3. ເຈົ້າ, ຂໍຂອບໃຈ.